ງໃສ່ໂຕລັດຖະທຳມະນູນເນາະ. ໂດຍລວມອີງໃສ່ຄຳຖາມຈໍຈິມນີ້ ເຈົ້າກະເຫັນດີນຳ, ແຕ່ວ່າຂໍມີຄຳເຫັນໃສ່ມາດຕາ 86 ວັກ 2 ທີ່ໄດ້ກຳນົດຄຳວ່າບ້ານນີ້ ສຳລັບບ້ານແມ່ນການຈັດຕັ້ງຊຸມຊົນ ຫຼື ການຈັດຕັ້ງຮາກຖານ. ໃນຄຳຖາມຈໍຈິມນີ້ ຂ້າພະເຈົ້າຄິດວ່າ ຄຳວ່າບ້ານມັນປະກອບດ້ວຍປະຊາຊົນ, ປະຊາຊົນແມ່ນຊຸມຊົນເນາະ. ອັນນີ້ຄິດວ່າ ຄັນຄຳສັບຢູ່ໃນສັງຄົມ, ຂ້າພະເຈົ້າຄິດວ່າແມ່ນການຈັດຕັ້ງຊຸມຊົນນີ້ແມ່ນຖືກຕ້ອງລະ. ຖ້າເຮົາໃສ່ຄຳວ່າການຈັດຕັ້ງຮາກຖານນີ້ ສ່ວນໃຫຍ່ຕາມທີ່ຂ້າພະເຈົ້າເຫັນແມ່ນຄຳສັບນີ້ໃຊ້ຢູ່ໃນສາຍພັກຫຼາຍກ່ອນ. ເພາະສະນັ້ນ ສ່ວນໂຕຂ້າພະເຈົ້າແມ່ນເຫັນດີສະໜັບສະໜູນແມ່ນ ສຳລັບບ້ານແມ່ນການຈັດຕັ້ງຊຸມຊົນເນາະເຈົ້າ. ສ່ວນມາດຕາ 98 ທີ່ກ່ຽວກັບການກຳນົດ ທີ່ກ່ຽວກັບການກຳນົດພາລະບົດບາດຂອງໄອຍະການ ມາດຕາ 102 ເນາະ ໄດ້ຕັດປະໂຫຍກ ແລະ ຄຳສັ່ງຂອງອົງການໄອຍະການປະຊາຊົນສູງສຸດອອກ, ເຊິ່ງຕັດປະໂຫຍກດັ່ງກ່າວອອກກໍເພື່ອບໍ່ໃຫ້ເປັນຊ່ອງວ່າງໃນການຈັດຕັ້ງປະຕິບັດ. ອັນນີ້ແມ່ນຂ້າພະເຈົ້າສະໜັບສະໜູນໃຫ້ຕັດອອກເນາະ ເພື່ອບໍ່ເປັນຊ່ອງວ່າງ. ໂຕນີ້ຖືວ່າປິດຊ່ອງວ່າງ. ເຫັນດີສະໜັບສະໜູນ. ແລະ ມາດຕາ 98 ທີ່ກ່ຽວກັບການກຳນົດ ແລະ ຊັບຊ້ອນຈັດລຽງທີ່ຕັ້ງພາລະບົດບາດຂອງອົງການໄອຍະການ ເປັນອົງການສັ່ງຟ້ອງຜູ້ຖືກຫາຂຶ້ນສານ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍໃນການດຳເນີນຄະດີຕາມຂະບວນຍຸຕິທຳ. ໂຕນີ້ແມ່ນສອດຄ່ອງທີ່ສຸດ ເນື່ອງຈາກວ່າຄືຜ່ານມາໃນກອງປະຊຸມທີ່ຜ່ານມາ ຕອນເອົາມາຜ່ານກົດໝາຍປັບປຸງໄອຍະການຫັ້ນ ເພື່ອບໍ່ໃຫ້ເກີດຄວາມສັບສົນໃນຄຳສັບ ຄຳວ່າຕິດຕາມກວດກາທົ່ວໄປກັບຕິດຕາມກວດກາຂອງໄອຍະການ. ຂ້າພະເຈົ້າເຫັນດີສະໜັບສະໜູນໃນມາດຕາ 98 ເພື່ອບໍ່ໃຫ້ສັບສົນຄຳວ່າຕິດຕາມກວດກາຂອງສະພາແຫ່ງຊາດເນາະ ເພາະວ່າມັນຈັ່ງຄ່ອຍຊັດເຈນຂຶ້ນ ຖ້າເຮົາເອົາໃສ່ຄຳວ່າ ຄືທ່ານຄະນະອະນຸກຳມະການເນື້ອໃນໄດ້ລາຍງານໄປຂັ້ນຕົ້ນຫັ້ນວ່າ ຖ້າໃຫ້ຕີກອບຢູ່ໃນວ່າການດຳເນີນຄະດີຕາມຂະບວນຍຸຕິທຳ ໂຕນີ້ຖືວ່າຊັດເຈນ ປະທານ. ສ່ວນສຸດທ້າຍເນາະ ມາດຕາ 106 ທີ່ຈິງຂ້າພະເຈົ້າກໍໄດ້ສະເໜີໄປຕອນສຳມະນາແລ້ວ ແຕ່ຂໍຢາກໃຫ້ລອງພິຈາລະນາຊ່ວຍກັນຕື່ມ ໂດຍສະເພາະແມ່ນສິດ ແລະ ໜ້າທີ່ຂອງອົງການກວດກາລັດ ເນື່ອງຈາກວ່າຢູ່ໃນມາດຕາ 33 ຂອງກົດໝາຍວ່າດ້ວຍການຕ້ານການສໍ້ລາດບັງຫຼວງ ກໍໄດ້ບອກແລ້ວເນາະວ່າ ການປະຕິບັດການຕົກລົງຂອງອົງການຕ້ານສໍ້ລາດບັງຫຼວງ ຈົນຮອດໃນກໍລະນີອົງການທີ່ໄດ້ຮັບຄຳສະເໜີຈາກອົງການຕ້ານສໍ້ລາດບັງຫຼວງ ຫາກບໍ່ປະຕິບັດຕາມການສະເໜີໂດຍບໍ່ມີເຫດຜົນ ຈະຖືວ່າເປັນການລະເມີດກົດໝາຍ. ໂຕນີ້ກໍຖືວ່າໄດ້ຄ່ອນຂ້າງຊັດເຈນແລ້ວເນາະ ເນື່ອງຈາກວ່າສະເໜີຜົນຂອງການກວດກາຫາຂັ້ນເທິງ ແລ້ວຖ້າຂັ້ນນັ້ນບໍ່ປະຕິບັດ ຖືວ່າຜິດກົດໝາຍ. ສະນັ້ນ ໃນລັດຖະທຳມະນູນນີ້ ຂ້າພະເຈົ້າຢາກສະເໜີຕັດອອກຄຳວ່າຂໍ້ 6 ເນາະ ສະເໜີມາດຕະການ ແລະ ວິທີການແກ້ໄຂຜົນຂອງການກວດກາ. ອັນນີ້ແມ່ນສິດໜ້າທີ່ ຂ້າພະເຈົ້າຄິດວ່າຢາກໃຫ້ຢຸດຢູ່ນີ້ ເພາະວ່າມັນໄປຂະຫຍາຍຄວາມຢູ່ກົດໝາຍຂອງການຕ້ານສໍ້ລາດບັງຫຼວງແລ້ວ. ຖ້າເຮົາຍັງເອົາຄຳວ່າໃຫ້ການຈັດຕັ້ງຂັ້ນເທິງເພື່ອພິຈາລະນາຂໍ້ຕົກລົງ ຄິດວ່າມັນຈະຈຳກັດສິດຂອງອົງການກວດກາລັດຈົນເກີນໄປ. ຖ້າເຮົາກຳນົດແບບນີ້ ມື້ໜຶ່ງ ຖ້າສົມມຸດວ່າຢາກຍົກລະດັບສິດ ແລະ ໜ້າທີ່ໃຫ້ອົງການກວດກາລັດເຂັ້ມຂຸ້ນຂຶ້ນ ແລ້ວກະມີມາດຕະການແກ້ໄຂບັນຫາທີ່ຕົງປະເດັນຫຼາຍຂຶ້ນ, ອາດຈະມີນິຕິກຳລຸ່ມກົດໝາຍ ຫຼື ປ ປັບປຸງກົດໝາຍຕ້ານການສໍ້ລາດບັງຫຼວງ. ຂ້າພະເຈົ້າຄິດວ່າຈະສອດຄ່ອງກວ່າ. ຖ້າເຮົາເອົາມາໃສ່ລັດຖະທຳມະນູນ ມັນເປັນການກຳນົດ ຄືວ່າຈຳກັດສິດຂອງອົງການກວດກາລັດຈົນເກີນໄປ. ເຫດຜົນຍ້ອນຫຍັງ? ຍ້ອນວ່າອົງການກວດກາລັດນີ້ຖືວ່າເປັນອົງການທີ່ສຳຄັນ ທ່ານປະທານ, ແລ້ວແມ່ນກົມການເມືອງເປັນປະທານ. ອັນນີ້ຖືວ່າ ອັນນີ້ສະແດງໃຫ້ວ່າພັກລັດເຮົາໃຫ້ຄວາມສຳຄັນຫຼາຍໃນວຽກງານການຕ້ານສໍ້ລາດບັງຫຼວງ, ໄດ້ພະຍາຍາມມາຕະຫຼອດທີ່ຈະປັບປຸງໃຫ້ມັນດີຂຶ້ນ ເພື່ອເຮັດໃຫ້ປະຊາຊົນມີຄວາມໄວ້ເນື້ອເຊື່ອໃຈ, ມີຄວາມສັດທາ, ມີຄວາມໝັ້ນໃຈ. ແຕ່ກົນໄກພວກເຮົາ ຖ້າວ່າເຮົາກຳນົດໃຫ້ມັນຊັດເຈນ, ຂ້າພະເຈົ້າຄິດວ່າບັນຫາທີ່ພວກເຮົາສົນທະນາທຸກມື້ນີ້ ທີ່ຫາທາງລົງບໍ່ໄດ້ຫັ້ນນະ, ຄິດວ່າມັນຈະຖືກແກ້ໄຂເຈົ້າ. Preview.